ສະບາຍດີເພື່ອນໆ, ມື້ນີ້ຕູ້ພຸດມາໄກແດ່ເນາະ, ຢູ່ທີ່ອຳເພີໂພຕາກຂອງຈັງຫວັດໜອງຄາຍເນາະ, ຊຶ່ງຕູ້ພຸດມາທີ່ງານໂພຕາກມາຣາທອນ 2022 ນະ. ຈະວ່າແຫກກົດແດ່ໜ້ອຍໜຶ່ງກໍໄດ້ ເພາະວ່າຈິງໆແລ້ວ ຕູ້ພຸດກໍຄວນຈະຢູ່ທີ່ງານຂອງວຽງຈັນ International Marathon ເນາະ, ແຕ່ວ່າກໍຍ້ອນວ່າມີການ ເພິ່ນຈັດມື້ ຖືກມື້ດຽວກັນເນາະ, ກໍເລີຍເຮັດໃຫ້ຕູ້ພຸດຕ້ອງໄດ້ມາງານນີ້ ເພາະວ່າໄດ້ລົງທະບຽນໄວ້ແລ້ວເນາະ, ກໍເລີຍຕ້ອງໄດ້ມາລົງຂອງງານໂພຕາກເນາະ, ເພາະວ່າເພິ່ນປະກາດ ແລ້ວກະຮັບສະໝັກຕັ້ງແຕ່ເດືອນ 6 ພຸ້ນເນາະ, ແຕ່ວ່າງານວຽງຈັນມາຣາທອນເພິ່ນປະກາດວັນທີນຳຫຼັງ ກໍເລີຍຕົງມື້ດຽວກັນ, ສະນັ້ນເຮັດໃຫ້ພາດໂອກາດທີ່ເຮົາຈະແລ່ນຢູ່ໃນງານຂອງວຽງຈັນ International Marathon ເນາະ. ຈັ່ງໃດກໍຢ່າ ຈັ່ງໃດພວກເຮົາມື້ອື່ນກະແລ່ນ 42 ຄືກັນເນາະ, ບໍ່ວ່າຈະແລ່ນຢູ່ທີ່ຝັ່ງໜອງຄາຍ ຫຼືຈະແລ່ນຢູ່ທີ່ວຽງຈັນ ເຮົາກະແລ່ນ 42 ກິໂລຄືກັນເນາະ. ເຊິ່ງກະຊິຊ້າແດ່ ເພາະວ່າງານຂອງໂພຕາກມາຣາທອນແມ່ນສຳລັບໄລຍະ 42 ກິໂລ ຫຼືໄລຍະມາຣາທອນແມ່ນເພິ່ນຈະປ່ອຍຕົວເວລາ 4 ໂມງ 30 ນາທີເນາະ, ແລ້ວກະ 5 ໂມງ 30 ນາທີກໍຈະປ່ອຍພວກຮາຟມາຣາທອນ, ແລ້ວກະ 6 ໂມງກໍຈະປ່ອຍພວກ 10 ກິໂລເນາະ. ປ່ອຍຕົວສວຍແດ່ ແຕ່ຄົງຈະຮ້ອນໜ້ອຍໜຶ່ງ ຖ້າວ່າຜູ້ໃດແລ່ນຊ້າ. ໂອເຄ ອັນນີ້ກໍເປັນບໍລິເວນຈຸດສະຕາດຟີນິດເນາະ. ດຽວຕູ້ພຸດຊິພາໄປທົວເດີ ຊິພາໄປທົວວ່າຢູ່ໃນງານໂພຕາກມາຣາທອນໃນມື້ເອັກສໂປນີ້ເພິ່ນມີຫຍັງແດ່ເນາະ. ດຽວຊິພາໄປທົວແລ້ວກັນ. ຂໍສະຫຼັບກ້ອງກ່ອນແປ້ງນະ. ຕົງນີ້ເປັນທາງໜ້າງານເນາະ, ສະຕາດຟີນິດຢູ່ນີ້ເດີ ເພື່ອໃຫ້ສົມເປັນງານຂອງ International ເນາະ. ກໍຈະມີທຸງຊາດຂອງແຕ່ລະປະເທດທີ່ເຂົ້າມາ. ເທົ່າທີ່ແນມເຫັນຢູ່ນີ້ຈະມີທຸງຊາດຂອງຫຼາຍປະເທດຄືກັນເນາະ, ມີໄທ ມີຍີ່ປຸ່ນ ອິນເດຍ ອອສເຕຣເລຍເນາະ, ມາເລເຊຍກໍມີ ຝຣັ່ງກໍມີ ນິວຊີແລນກໍມີ ແຄນາດາເນາະ, ແລ້ວກໍມີເຄນຍາເດີ ເຄນຍາກໍມາງານນີ້ຄືກັນ. ມີລາວ ມີທຸງລາວນຳເດີ ມີທຸງລາວນຳ ມີທຸງຫວຽດນາມ ທຸງສິງກະໂປ ທຸງອາເມລິກາເນາະ ທຸງຫວຽດນາມເນາະ ມີ ສະແດງວ່າມີມາຄົບເນາະ. ອີກຝັ່ງໜຶ່ງມາທາງນີ້ກໍຈະເປັນໃນສ່ວນຂອງພິເສດໜ້ອຍໜຶ່ງເນາະ, ເພາະສຳລັບງານຂອງໂພຕາກມາຣາທອນແມ່ນໄດ້ຮັບເຊີຕິຟາຍເນາະ, ເຊີຕິຟາຍຈາກ World Athletics ເນາະ, ເຊິ່ງເປັນສະມາຄົມແລ່ນນານາຊາດເນາະ, ແລ້ວກະເປັນງານທີ່ຖືກຮອງຮັບໂດຍ World Running ຫຼືວ່າ AIM ເນາະ, ເຊິ່ງຄົບຮອບ 40 ປີເນາະ. ນອກຈາກນີ້ເນາະ ງານນີ້ຄືກັນເນາະ ຍັງຈະເປັນອັນຕົວຄວາລິຟາຍທີ່ທາງ Wanda Age Group ເນາະ ຄວາລິຟາຍເອີ ເຊິ່ງສາມາດນຳເອົາຜົນການແຂ່ງຂັນໃນງານຂອງມື້ນີ້ຫັ້ນໄປເນາະ ໄປສະໝັກງານ World Major ໄດ້. ອັນນີ້ກໍພິເສດໜ້ອຍໜຶ່ງເນາະ. ຕອນນີ້ກໍເປັນງານນ້ອງໃໝ່ທີ່ເປັນງານມາຣາທອນແລ້ວໄດ້ຮັບການຍອມຮັບ ເຊີຕິຟາຍຄອດຕ່າງໆ ແລ້ວກະເວີຣິຟາຍວ່າເປັນງານທີ່ສາມາດເອົາໄປໃຊ້ໃນການສະໝັກໃນ World Major ໃນອະນາຄົດໄດ້ເນາະ. ແລ້ວກະຍັງ ນອກຈາກນີ້ງານນີ້ຍັງເປັນສະມາຊິກຂອງສະມາຄົມໄທເນາະ WMM ນີ້ເນາະ. ແລ້ວກໍມີໃນສ່ວນຂອງຜູ້ສະໜັບສະໜູນຕ່າງໆເນາະ ທີ່ຢູ່ໃນງານນີ້ນະ. ໂອເຄ ດຽວເຮົາໄປເບິ່ງຢູ່ໃນບໍລິເວນເອັກສໂປກັນ. ຈຸດນີ້ຈະເປັນຈຸດປ່ອຍຕົວເນາະ, ຈຸດປ່ອຍຕົວອອກໄປ. ຍ່າງມາໜ້ອຍໜຶ່ງກໍຈະແມ່ນຮອດບໍລິເວນຈຸດເອັກສໂປເນາະ. ຄົນກໍບໍ່ຫຼາຍເນາະ ງານນີ້ ເທົ່າທີ່ຖາມກັບເຈົ້າໜ້າທີ່ທາງຜູ້ຈັດເມື່ອກີ້ນີ້ເນາະ, ງານນີ້ທັງໝົດ ຈາກມາຣາທອນ, ຮາຟມາຣາທອນ, ມິນິມາຣາທອນ ແລ້ວກະໃນສ່ວນຂອງຟັນຣັນ 5K ລວມທັງໝົດປະມານ 1,700 ຄົນເນາະ. ກໍເປັນງານບໍ່ມີນັກແລ່ນມາຫຼາຍ ເພາະວ່າງານກໍຄ່ອນຂ້າງວ່າໄກຈາກຕົວເມືອງແດ່. ເອັກສໂປຢູ່ນີ້ເນາະ, ເອັກສໂປຢູ່ນີ້ ເອັກສໂປ. ດຽວເຮົາໄປເບິ່ງນຳກັນເລີຍວ່າໃນງານເອັກສໂປນີ້ມີຫຍັງແດ່ເນາະ. ໂອເຄ ເຂົ້າມາທຳອິດກໍແມ່ນຕ້ອງມາລາຍງານໂຕຢູ່ນີ້ກ່ອນເນາະ. ຂັ້ນຕອນໃນການຮັບບິບເນາະ ກໍຄືໜຶ່ງແມ່ນຍື່ນພາສປອດ ຫຼືວ່າຍື່ນບັດປະຈຳໂຕໃຫ້ເຈົ້າໜ້າທີ່ຢູ່ນີ້ເນາະ. ເຈົ້າໜ້າທີ່ຢູ່ນີ້ຈະພິມສະລິບໃຫ້ເຮົາເນາະ. ສະລິບຕົວນີ້ໝາຍຄວາມວ່າ ປີຈະມີບາໂຄດເນາະ ໃຫ້ຮູ້ວ່າເຮົາ ເລກເຮົາແມ່ນເບີໃດ ໄດ້ໂຕນີ້ແລ້ວເນາະ ຈັ່ງມາເອົາບິບຂອງຕົວເອງເນາະ. ສຳລັບມາຣາທອນ ແລ້ວກະຮາຟມາຣາທອນ ແມ່ນຈະມາຝັ່ງນີ້ເນາະ. ສຳລັບໃນສ່ວນຂອງຟັນຣັນກັບມິນິມາລາທອນ 10K ແມ່ນມາເອົາຢູ່ຝັ່ງນີ້. ພະນັກງານເຈົ້າໜ້າທີ່ເພິ່ນແບບແຮັບປີ້ຫຼາຍທີ່ເຫັນທຸກຄົນມາເນາະ. ຕອນນີ້ກໍມີການຈັດຊ່ອງໃຫ້ເຂົ້າຮັບແຕ່ລະຊ່ອງເນາະ, ມາລາທອນຢູ່ສອງຊ່ອງ ແລ້ວກໍຮາຟມາລາທອນຢູ່ສອງຊ່ອງ. ເຊິ່ງຢູ່ໃນຖົງກໍມີຫຼາຍໆຢ່າງເນາະ. ຫຼັງຈາກຮັບມາແລ້ວເນາະ ເອົາບິບຕົວເອງເນາະ ມາຕວດ ມາກວດຢູ່ນີ້ເນາະ, ກວດຢູ່ນີ້ໃຫ້ຮູ້ວ່າ ໃນບິບຂອງເຮົາມັນຖືກຕ້ອງບໍ່, ຊື່ນາມສະກຸນເຮົາເປັນແບບໃດຖືກບໍ່, ເລກບິບຖືກບໍ່ ແລ້ວກະລຸ້ນອາຍຸເຮົາຖືກບໍ່ເນາະ. ຕໍ່ມາກໍຈະເປັນໃນສ່ວນຂອງຂັນລາງວັນ ໂອເວີຣໍຕ່າງໆນະ ໃຫຍ່ອະລັງການ ໃຫຍ່ອະລັງການນະ. ເບິ່ງວ່າຊິຈັບນີ້ນະ ຕົວຢ່າງໃຫຍ່ອະລັງການ. ແລ້ວກໍເສື້ອ ຕົວຢ່າງເສື້ອຂອງງານນະ ອັນນີ້ນະ ເຊີຕິຟາຍຂອງນີ້ນະ ຫຼາຍໆ ມີຄົນມາຂໍໃຫ້ຖ່າຍຮູບໃຫ້ເດີ ດຽວຖ່າຍຮູບໃຫ້ເພິ່ນກ່ອນ. ດຽວຖ່າຍຮູບໃຫ້ເພິ່ນກັນເດີ. ໜຶ່ງ ສອງ ໜຶ່ງ ສອງ ໜຶ່ງ ສອງ. ໂອເຄ ໄດ້ແລ້ວ ໄດ້ແລ້ວ ເຈົ້າ ຂອບໃຈຫຼາຍ. ຕອນແລງນີ້ມີອາຫານໃຫ້ນັກແລ່ນຟຣີເດີ ເລີ່ມເສີບແລ້ວ. ຜູ້ໃດທີ່ວ່າເຂົ້າມາເອົາບິບແລ້ວ ຈະມີອາຫານຟຣີໃຫ້ເລີຍກ່ອນລ່ວງໜ້າມື້ໜຶ່ງເນາະ ເປັນແບບບຸບເຟເດີ. ຜູ້ໃດຫິວກໍມາກິນກ່ອນໄດ້ເລີຍເນາະ ກິນກ່ອນໄດ້ເລີຍ. ມີຕຳບັກຫຸ່ງເນາະ ມີແຕງ ມີແຕງ ມີຂາໄກ່ ໂອ້ ມີຂາໄກ່ ເຂົ້າ ມີຂາໄກ່ເຕັມເລີຍເນາະ ແລ້ວກໍມີເຂົ້ານະ. ອັນນີ້ເປັນອາຫານໃຫ້ນັກແລ່ນລ້ຽງຕັ້ງແຕ່ມື້ມາເລີຍ ເພິ່ນວ່າ ມື້ອື່ນນີ້ຈັດເຕັມອີກ ເພິ່ນວ່າ. ນອກຈາກນີ້ເນາະ ເຮົາມາເບິ່ງຂັນລາງວັນ ຫຼາຍອີ່ຫຼີ ຂັນລາງວັນຫຼາຍອີ່ຫຼີເນາະ ແຕ່ລະປະເພດນີ້ຫຼາຍອີ່ຫຼີ ຂັນລາງວັນ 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 ປາໂທ້ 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 ປາໂທ້. ງານນີ້ເບິ່ງດ້ວຍສາຍຕາ ຂັນລາງວັນໜ້າຈະປະມານ 100 110 120 ພຸ້ນແຫຼະ ຂັນລາງວັນຫຼາຍອີ່ຫຼີເນາະ. ຜູ້ໃດມານີ້ໄດ້ລາງວັນແນ່ນອນ ບໍ່ຕ້ອງແລ່ນຫຼາຍກໍໄດ້ຂັນລາງວັນກັບບ້ານ. ອັນນີ້ກໍໃນສ່ວນຂອງເສັ້ນທາງການແຂ່ງຂັນເນາະ ມີແຜນທີ່ການແຂ່ງຂັນ ແລ້ວກໍຈະມີຈຸດບອກວ່າແຕ່ລະໄລຍະຢູ່ໃສ ແລ້ວກະມີຈຸດໃຫ້ນ້ຳ ອາຫານ ແລ້ວກະລວມທັງເຟີສເອດເນາະ ພວກອັນນັ້ນຕ່າງໆນີ້ເນາະ. ອັນນີ້ 21 ກິໂລຢູ່ນີ້ ແລ້ວກະ 10 ກິໂລກໍຈະຢູ່ນີ້ນະ. ມີໃຊ້ເສັ້ນທາງເສັ້ນດຽວກັນເນາະ ຕ່າງແຕ່ວ່າມັນຊິຖືກຕັດໄປໜ້ອຍໄປຫຼາຍສ່ຳໃດເນາະ. ກໍກຳລັງຄຶກຄັກເນາະ ສ່ວນຫຼາຍແມ່ນຄົນ ພະນັກງານ ຄົນທີ່ມາແລ່ນກໍກຳລັງມາ ເຂົ້າມາ ທະຍອຍເຂົ້າມາ ທະຍອຍເຂົ້າມາ. ເຊິ່ງການຮັບເຣດຄິດຂອງງານແມ່ນສາມາດຮັບຈົນໄດ້ຮອດມື້ອື່ນ ຮອດ 2 ໂມງເຊົ້າ ຮອດ 2 ໂມງເນາະ. ຜູ້ໃດມາຊ້າ ເພິ່ນກໍຍັງໃຫ້ຮັບໄດ້ຮອດ 2 ໂມງເຊົ້າເນາະ ເພາະວ່າປ່ອຍໂຕ 4 ໂມງເຄິ່ງ ສະນັ້ນ 2 ໂມງເຊົ້າເພິ່ນກໍຍັງເປີດໃຫ້ຮັບຢູ່ນະ. ອັນນີ້ເປັນງານໂດຍລວມນະ ງານໂດຍລວມຂອງບໍລິເວນເອັກສໂປ. ທາງດ້ານໜ້າຂອງງານກໍຈະມີໃນສ່ວນຂອງຮ້ານຂາຍເຄື່ອງຕ່າງໆ ຮ້ານຂາຍເຄື່ອງ ອັນນີ້ພາດບໍ່ໄດ້ເນາະ ກໍມີຮ້ານຂາຍເຄື່ອງເດີ ມີເກີບເນາະ ມີເກີບຂອງຍີ່ຫໍ້ຊາໂຄນີ ແລ້ວກະທັງອີ່ຫຍັງ ຊາໂຄນີ ແລ້ວກະອັລຕຣາເນາະ ມາຂາຍຫຼຸດລາຄາ 30 35% ເນາະ ງາມໆເນາະ. ລຸ້ນໃໝ່ໆກໍມີເດີ ລຸ້ນໃໝ່ໆກໍມີ ແຕ່ວ່າອັນທີ່ຕູ້ພຸດຢາກໄດ້ນີ້ ມັນບໍ່ມີເບີລະ ມັນບໍ່ມີເບີລະ ມັນມີແຕ່ເບີຂອງຜູ້ຍິງນະ. ອັນນີ້ລົດ 30% ເຫຼືອ 5300 ເນາະ ຈາກລາຄາຢູ່ໃນຊັອບເປັນ 7500 ເນາະ ຕົວນີ້ເນາະ ງາມຫຼາຍ ລົດ 30%. ເອຊິກກໍມີເດີ ເອຊິກກໍລົດ 35% ງາມໆ. ເອຊິກ ຫາ ໂດຍລວມກະຈະປະມານນີ້ນະ ເຈົ້າ. ໂດຍລວມງານກະປະມານນີ້ເນາະ ອອກມາເປັນງານທີ່ບໍ່ໃຫຍ່ຫຼາຍ ແຕ່ຄິດວ່ານັກແລ່ນທີ່ຈະ ໜຶ່ງແມ່ນພວກລ່າຂັນລາງວັນ ສອງແມ່ນ ອັນນ່າ ນັກແລ່ນທີ່ຈະມາເອົາເວລາເພື່ອຄວໍລິຟາຍໃນການໄປແຂ່ງຂັນງານເວີເມເຈີ ເຂົາເຈົ້າຈະມາງານນີ້ກັນຫຼາຍເນາະ. ໃຫ້ເຫັນວ່າທາງນັກແລ່ນທີ່ເປັນເຊເລັບຂອງຝັ່ງປະເທດໄທນີ້ ຖືວ່າມາງານນີ້ຫຼາຍ ມາງານນີ້ຫຼາຍຄົນຄືກັນເນາະ ເທົ່າທີ່ຕູ້ພຸດເຫັນຢູ່ໃນທາງໂຊຊຽວເນັດເວີກຂອງເຂົາເຈົ້ານະ. ກະຊິປະມານນີ້ກ່ອນເນາະ ເພາະວ່າເຮົາຍັງຊິມີລາຍລະອຽດອີກຫຼາຍໆຢ່າງທີ່ວ່າເຮົາຈະມາເບິ່ງນຳກັນອີກທີໜຶ່ງເນາະ. ແລ້ວກະສ່ວນວ່າຜົນການແລ່ນອີ່ຫຍັງຕ່າງໆ ຈັ່ງໃດ ດຽວຕູ້ພຸດຊິພະຍາຍາມແຈກແຈງໃຫ້ທາງບັນດາເພື່ອນໆໄດ້ຮັບຊາບອີກຕໍ່ໄປເນາະ. ສຳລັບເພື່ອນໆທີ່ຢູ່ວຽງຈັນ ກະຢ່າລືມສູ້ໆເດີ ທາງນີ້ຢູ່ໜອງຄາຍກະຊິສູ້ໆຄືກັນເນາະ. ແລ້ວມາງານນີ້ນັກແລ່ນຈາກຝັ່ງນະຄອນຫຼວງຂອງເຮົາມານີ້ກະ ເທົ່າທີ່ຕູ້ພຸດຮູ້ກະມີແຕ່ຫ້າຄົນເນາະ ມີແຕ່ຫ້າຄົນ ກະມີຕູ້ພຸດກັບຕາເວັນເນາະ ລົງໄລຍະຟູນມາລາທອນເນາະ 42 ກິໂລ ແລ້ວກະມີໄລຍະຮາຟມາລາທອນມີສາມຄົນເນາະ ມີປ້າຫັງ ມີດາລຸນ້ອງ ແລ້ວກະມີປຽກຊັນເດເນາະ ຈະເປັນຄົນທີ່ແລ່ນເນາະ. ສ່ວນຄົນທີ່ເທ ຕອນນີ້ການເທກະແມ່ນມີອ້າຍຫວັນເດີ ເພິ່ນເທລະ ເພິ່ນບໍ່ມາລະ ແລ້ວກະມີນິໂຄລາຍເດີ ນິໂຄລາຍບໍ່ຮູ້ວ່າຊິມາຫຼືບໍ່ ແຕ່ວ່າກະຖ້າເບິ່ງຄືກັນເນາະ. ທາງອາກາດບໍ່ໄດ້ຮ້ອນຫຼາຍເນາະ ອາກາດເຢັນສະບາຍ ຄ້າຍໆອາກາດຝັ່ງຂອງນະຄອນຫຼວງເນາະ. ສະນັ້ນຄາດວ່າໜ້າຈະເປັນງານທີ່ເຮົາຈະມາເຮັດນິວພີບີຢູ່ໃນສະໜາມນີ້ໃຫ້ໄດ້ ເພື່ອຈະມານຳເອົາເຣຄອດດີໆໄວ້ປະດັບ ເພື່ອວ່າມີໂອກາດ ມີເງິນ ມີຮອນ ມີຫຍັງ ລະຊິໄດ້ໄປແຂ່ງໃນງານຂອງເວີເມເຈີໄດ້ໃນອະນາຄົດເນາະ. ສຳລັບຕອນນີ້ຕູ້ພຸດກະຊິໄດ້ລາໄປກ່ອນຢູ່ໃນໜ້າງານເນາະ. ດຽວຈັ່ງໃດ ດຽວເຈີກັນ. ບາຍ.